ພຸ້ນ ໄດ້ຢາມາລະ. ນີ້ ເຕັມເລີຍຈ້າ. ພາໄຊ ອັນນີ້ເຂົາ ເຮົາຂ້າມທາງຢູ່ນີ້. ເບິ່ງລົດເດ້ ເບິ່ງລົດເດ້ ມີລົດບໍ່? ໄລ່ແລ່ນ ບໍ່ຕ້ອງແລ່ນໄປທາງພຸ້ນເທື່ອເດີ ພຸ້ນລົດມາພຸ້ນ. ຢ່າຟ້າວ ຢ່າຟ້າວ ໃຫ້ລົດມາກ່ອນ. ນີ້ ເຮົາຕ້ອງເບິ່ງລົດທາງຝັ່ງພຸ້ນເດີ. ຖ້າທາງຝັ່ງພຸ້ນບໍ່ມີແລ້ວຄ່ອຍຂ້າມ ຂ້າມເລີຍ. ໄປຖ່າຍຮູບຢູ່ເຊເວັ່ນຕິ? ດຽວຖ່າຍຮູບໃຫ້ກ່ອນ ໜຶ່ງ ສອງ ສາມ. ຫຼັງຈາກທີ່ເຂົ້າໄປໃນເຊເວັ່ນແລ້ວ ກໍພາ ພາໄຊ ແລ້ວກໍລິ່ງລິ່ງອອກມາຖ່າຍຮູບຢູ່ໜ້າເຊເວັ່ນເນາະ. ກໍທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ຝາກເພິ່ນກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ພາດຄລິບຕໍ່ໄປ. ຝາກກົດໄລກົດແຊ ຊົມໂຄສະນາຊ່ອງຂອງພໍ່ອໍໃຫ້ຈົບເນາະ. ຂໍຂອບຄຸນຂອບໃຈຫຼາຍໆ ຂອບໃຈທຸກກຳລັງໃຈເນາະ. ເບິ່ງລິ່ງລິ່ງກັບຟ້າໃສຍິ້ມຕະຫຼອດທາງ ລິ່ງລິ່ງກໍເວົ້າບໍ່ຢຸດເນາະ ເພາະວ່າດີໃຈທີ່ໄດ້ມາທ່ຽວປະເທດໄທ ແລະ ໄດ້ມາເຫັນຫຼາຍໆສິ່ງຫຼາຍຢ່າງ. ແຕ່ລິ່ງລິ່ງກັບຟ້າໃສຈະຕ້ອງໄດ້ໄປໂຮງພະຍາບານກັບຄູອໍເນາະ ກັບປ້າອໍ ໄປເອົາຢາ ເພາະວ່າຄູອໍ ທີ່ຈິງຍັງບໍ່ຮອດກຳນົດທີ່ວ່າຄູອໍໄປຕໍ່ຢາເນາະ ແຕ່ວ່າຢາອີກຕົວໜຶ່ງທີ່ຄູອໍໄປຊຸດທີ່ແລ້ວ ຄູອໍບໍ່ໄດ້ເອົາມານຳ ແລ້ວພໍດີຄູອໍກິນໝົດ ຄິດວ່າອາການດີຂຶ້ນ ແຕ່ສຸດທ້າຍອາການກັບມາເປັນອີກ ກໍເລີຍກັບມາກວດເນາະ ມາກວດສຸຂະພາບອີກ ມາກວດ ແລ້ວກໍມາຮັບຢາທີ່ໂຮງພະຍາບານ. ລິ່ງລິ່ງກັບຟ້າໃສກະທັງນັ່ງລົດ ແລ້ວກະຊົມ ນາງກະຖາມແຫຼະ ຢູ່ນີ້ ຮອດແລ້ວ ເຫັນນັກຮຽນ ເຖິງແລ້ວຄ່ະ ທາງຝັ່ງໄທກໍນັກຮຽນ ໂຮງຮຽນຝັ່ງໄທເຂົາເປີດເທີມແລ້ວ ແຕ່ວ່າລິ່ງລິ່ງປິດເທີມແລ້ວ ລິ່ງລິ່ງກະໄດ້ມີໂອກາດມາທ່ຽວເນາະ. ລິ່ງລິ່ງສອບໄດ້ທີໜຶ່ງ ຄູອໍກໍເລີຍພາລິ່ງລິ່ງມາທ່ຽວ ແລ້ວກະຜູ້ໃຫຍ່ໃຈບຸນທາງຝັ່ງໄທເພິ່ນໃຫ້ງົບລິ່ງລິ່ງກັບຟ້າໃສມາທ່ຽວຝັ່ງໄທ. ລິ່ງລິ່ງກະ ໂອ້ ເງິນໝົດ ສອບໄດ້ທີໜຶ່ງພໍດີ ກໍເລີຍໃຫ້ລາງວັນລິ່ງລິ່ງໄດ້ມາທ່ຽວກັບຟ້າໃສ. ແລ້ວກະນີ້ຄືຄັ້ງແລກທີ່ຟ້າໃສໄດ້ມາທ່ຽວປະເທດໄທ. ເບິ່ງສອງສາວນ້ອຍຊິພາປ້າອໍໄປເອົາຢາເນາະ. ເຊິ່ງ ມື້ທີ່ເຮົາໄປຝົນຕົກ ແລ້ວກໍພານ້ອງໆ ພາຫຼານໆມາເຊັດຕີນ ຫຼືວ່າເຊັດເທົ້າ ກ່ອນຈະຂຶ້ນ ກ່ອນຈະເຂົ້າໄປໃນໂຮງພະຍາບານ. ພໍ່ກໍພະຍາຍາມສອນ ແຕ່ກໍບໍ່ຮູ້ວ່າ ລິ່ງລິ່ງຢ່າດື້ເດີ ລິ່ງ ລິ່ງລິ່ງກັບຟ້າໃສຊິຈື່ຢູ່ບໍ່ເນາະ. ສິ່ງທີ່ພໍ່ສອນ ເຮົາກໍໄດ້ບັດຄິວແລ້ວເຮົາກໍໄປເນາະ ທີ່ຄລີນິກສະບາຍໃຈ ເພາະວ່າຄູອໍເປັນໂລກຫົວໃຈເນາະ ຟ້າໃສ ຟ້າໃສ ເປັນໂລກຄຽດສະສົມມານານ ມາດົນຫຼາຍປີ ຕັ້ງແຕ່ຄູອໍສອນບໍ່ໄດ້ບັນຈຸ ເຂົ້າລັດບໍ່ໄດ້ເງິນເດືອນ 4-5 ປີເນາະ ມີຄວາມຄຽດຫຼາຍເລື່ອງ ຫຼາຍສິ່ງຫຼາຍຢ່າງ. ຕອນນັ້ນພໍ່ກໍມາຄລີນິກເອກະຊົນ ຕອນນີ້ພໍ່ມາໂຮງພະຍາບານຂອງລັດຖະບານ ໄດ້ມາຕໍ່ຢາຫຼາຍຄັ້ງແລ້ວເນາະ. ທ່ານໝໍເພິ່ນກໍໃຫ້ພໍ່ມາກວດອາການ ມາຕໍ່ຢາ ກິນຢາຂອງໂຮງພະຍາບານໃຫ້ຄົບ 1 ປີ ເບິ່ງອາການເນາະ. ຖ້າດີກະ ພໍ່ກໍຈະບໍ່ໄດ້ມາຕໍ່ຢາ ບໍ່ໄດ້ກິນຢາອີກ ຖ້າບໍ່ດີກໍຈະໄດ້ກິນຕໍ່ຫັ້ນນະ. ຝົນຕົກ ແລ້ວກະອັນນີ້ກໍຂຶ້ນຢູ່ກັບຜູ້ອໍອີກເນາະ ເພາະວ່າຂຶ້ນຢູ່ກັບສະພາບແວດລ້ອມ ສິ່ງທີ່ພົບເຈີໃນແຕ່ລະມື້ ເຊິ່ງເປັນໂລກຄຽດ ແລ້ວກະເປັນໂລກກັງວົນເພີ່ມ ແລ້ວກະ ວ່າຊິເຈາະເລືອດເນາະ. ທ່ານໝໍເພິ່ນໃຫ້ຄູອໍໄປເຈາະເລືອດ ແລ້ວກະອັອກຕຣາຊາວຫົວໃຈເນາະ ແບບກວດຫົວໃຈຫັ້ນນະ. ບໍ່ຕ້ອງແລ່ນ. ຄັ້ງນີ້ຄູອໍຍັງບໍ່ທັນເນາະ ເພາະວ່າຕ້ອງພານ້ອງໆໄປເຂົ້າໂລຕັດ ພານ້ອງໆມາທ່ຽວຊົມໂລຕັດ. ຄູອໍຍອມເສຍສະຫຼະເນາະ ບໍ່ເຈາະເລືອດ ແລ້ວກະບໍ່ກວດຫົວໃຈ ເພາະວ່າເຮົາບໍ່ທັນ ບໍ່ມີເວລາເນາະ. ຕອນນີ້ກະເວລາປະມານ 3 ໂມງແລ້ວເນາະ ຈະຮອດ 4 ໂມງ 3 ໂມງ 4 ໂມງນີ້ແຫຼະ 4 ໂມງ 3 ໂມງເຢັນ 4 ໂມງເຢັນ ເພາະວ່າເຮົາຕ້ອງກັບໄປຝັ່ງລາວ ຢ້ານຈະບໍ່ທັນລົດແດ່ຫັ້ນນະ. ກະພານ້ອງໆ ພາຫຼານໆມາ ພາໄຊກັບລິງລິງກະຍັງເປັນເດັກນ້ອຍເນາະ ອາຍຸບໍ່ຮອດ 12 ລິງລິງກະ 8 ປີ 8 ຂວບ. ແລ້ວມີຄອມເມັນຖາມຄູອໍວ່າ ໄດ້ຮັບໃບອະນຸຍາດຈາກພໍ່ແມ່ນ້ອງໆແລ້ວບໍ່ທີ່ພາມາ? ຄູອໍບໍ່ໄດ້ໃຊ້ພາສະປອດເນາະ ມາຕິດຕາມນ້ອງໆ ມາຕິດຕາມລິງລິງກັບຟ້າໃສ ໃສ່ໃບຜ່ານແດນມາເນາະ ເພາະວ່າແມ່ນ້ອງໆກະຢູ່ໄກ. ເບິ່ງ ລິງລິງເປັນເດັກທີ່ວ່າແບບບໍ່ຢູ່ບ່ອນດຽວ ຄູອໍກະມາຊອກຫາລິງລິງ ບໍ່ຮູ້ວ່າລິງລິງຢູ່ໃສ ກະເອົາໂທລະສັບມາຖ່າຍຄລິບຊອກພ້ອມ ມາເຫັນນາງ ມາເບິ່ງ. ນາງເປັນຄົນທີ່ແບບຢາກຮູ້ຢາກເຫັນ ເຫັນອັນໃດກະຖາມ ເຫັນອັນໃດກະແບບຕະລຶງ ເຫັນອັນໃດກະເປັນເດັກຊ່າງສັງເກດ. ເບິ່ງນາງວ່າ ລວດລາຍນີ້ຄືງາມແທ້ ແບບປະຕູແກ້ວ ແຕ່ວ່າລວດລາຍນີ້ເຂົາແຕ້ມໄດ້ຈັ່ງໃດ ແບບມັນຄືຢູ່ໃນແກ້ວ. ນາງກະຖາມ ປະມານຢືນເບິ່ງ ບາງເທື່ອກະຮູ້ສຶກວ່າປວດຫົວ ຄິດໄປຄິດມາກະ ໂອ້ ນາງເປັນເດັກທີ່ວ່າ ເປັນເດັກທີ່ຢາກຮຽນຮູ້ ຊ່າງສັງເກດ ຢາກຮູ້ຢາກເຫັນ ຢາກຮຽນຮູ້ອັນໃດກະຢາກຮູ້ເບິດ. ກໍກະຮູ້ສຶກວ່າ ດີໃຈໄປອີກເນາະ ເພາະວ່າຫຼານກະຢາກຮູ້ ເປັນເດັກທີ່ແບບຢາກຮຽນຮູ້ວ່າຊັ້ນຊະເນາະ ຮຽນຮູ້ໄດ້ງ່າຍ. ກະພາຫຼານມາຮັບເອົາຢາເນາະ ແລ້ວທ່ານໝໍເພິ່ນກໍໃຫ້ຄູອໍກັບໄປຫາທ່ານໝໍໃຫຍ່ອີກ ກະໄດ້ຢາມາ ຢາ ກະພາຫຼານ ພາລິງລິງກັບຟ້າໃສຍ່າງ ຖ້າຂຶ້ນລົດແລ້ວຈະບໍ່ເຫັນ ບໍ່ໄດ້ສຳຜັດເມືອງໄທ ບໍ່ໄດ້ສຳຜັດແບບຕົວຈິງນະ ຖ້ານັ່ງແຕ່ໃນລົດກໍຈະບໍ່ເຫັນແບບໃກ້ໆແບບນີ້ນະ. ກໍເລີຍພາຫຼານໆມາຮຽນຮູ້ການຂ້າມຖະໜົນຫົນທາງ ວິທີຍ່າງ ການໃຊ້ຊີວິດຢູ່ຝັ່ງໄທ ບາງເທື່ອຄູອໍກໍບໍ່ຮູ້ໝົດເນາະ. ຝາກທຸກຄົນຄອມເມັນບອກຄູອໍເນາະ ຖ້າຄູອໍເວົ້າສອນນ້ອງໆ ຫຼືວ່າຫຼານໆຜິດພາດບ່ອນໃດກໍຂໍໂທດຂໍອະໄພນຳ. ມີລົດບໍ່? ຄູອໍພາຟ້າໃສກັບລິງລິງຂ້າມຖະໜົນ ເຊິ່ງຖະໜົນຢູ່ຝັ່ງໄທເພິ່ນ ທາງຢູ່ຝັ່ງໄທເພິ່ນຈະມີ ຈະແຕ້ມແບບນີ້ ບ່ອນໃດທີ່ເພິ່ນຂ້າມທາງ ຂ້າມຖະໜົນໄດ້ ກໍຈະບອກແນະນຳຟ້າໃສກັບລິງລິງເນາະ. ເຊິ່ງຟ້າໃສກໍເປັນຄົນໜຶ່ງທີ່ວ່າແບບໝັ້ນໃຈເນາະ ນຳທາງ ທັງໆທີ່ຟ້າໃສເປັນຄົນທີ່ມາປະເທດໄທຄັ້ງແລກ ຄັ້ງທຳອິດເນາະ ໃນຊີວິດຂອງຟ້າໃສກໍວ່າໄດ້. ລິງລິງກໍມາເທື່ອທີສອງເນາະ ເພາະວ່າເທື່ອທຳອິດກໍພາແມ່ມາຄລີນິກ ກໍເລີຍຊວນລິງລິງກັບນ້ອງພຸດມາ. ແລ້ວຕອນນີ້ກໍພາກັນຍ່າງມາໂລຕັດເນາະ ຢາກກິນ KFC ວ່າຊັ້ນເນາະ ຜູ້ໃຫຍ່ໃຈບຸນເພິ່ນໃຫ້ງົບມາກິນ KFC. ການເດີນທາງໃນຄັ້ງນີ້ບອກໄດ້ເລີຍວ່າເກີນງົບທີ່ຜູ້ໃຫຍ່ໃຈບຸນເອົາໃຫ້ເນາະ ແຕ່ກໍບໍ່ເປັນຫຍັງ ເພື່ອຄວາມສຸກຂອງຫຼານ ຄູອໍກະທຸ່ມເທເນາະ. ເຫັນຟ້າໃສກັບລິງລິງມີຄວາມສຸກ ໄດ້ເຫັນໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງ ຄູອໍກະດີໃຈ. ລິງລິງກະເບິ່ງກະອັນໃດກະຢາກເຫັນຢາກຮູ້ວ່າ ໂອ້ ປະເທດໄທນີ້ງາມສະອາດ ບໍ່ມີຂີ້ເຫຍື້ອ ບໍ່ມີຂີ້ຝຸ່ນເລີຍເນາະ ລົມນຳຟ້າໃສ. ອັນໃດກະພາກັນເບິ່ງ ຮຽນຮູ້ໄປນຳ. ບາງເທື່ອພາກັນໄປໂດຍທີ່ແບບບໍ່ຖ້າຄູອໍຫັ້ນນະ ແບບ ລິງໆກັບຟ້າໃສເປັນຄົນທີ່ແບບໝັ້ນໃຈໃນຕົວເອງທຸກຄົນ. ພໍ່ກໍແອບຕົກໃຈບາງເທື່ອເຫັນໂລຕັດ ແລ້ວກໍພາກັນດີໃຈເຫັນປ້າຍໂລຕັດ. ໃຫ້ທຸກຄົນ ຝາກທຸກຄົນກົດຕິດຕາມເປັນກຳລັງໃຈໃຫ້ລິງໆກັບຟ້າໃສ ກ່ອນບໍ ຫຼືວ່າເຮົາຈະໄປເນາະ? ດຽວຖ້າມັນມີຫ້ອງນ້ຳຢູ່ນີ້ ກົດກະດິ່ງແຈ້ງເຕືອນເພື່ອຈະບໍ່ໄດ້ພາດຄລິບຕໍ່ໄປເນາະ. ສະໜັບສະໜູນຊ່ອງຂອງຄູອໍ ຄືການບໍ່ຂ້າມໂຄສະນາເນາະ. ຄູອໍກະເຮັດຄລິບກະບໍ່ໄດ້ເງິນເນາະທຸກຄົນ ຫຼາຍເດືອນແລ້ວ ເພາະວ່າເງິນບໍ່ຂຶ້ນ. ເຮັດ ພົບກັນຄລິບໜ້າ ບາຍບາຍ. ບາງເທື່ອກະຮູ້ສຶກວ່າທໍ້ ແຕ່ກະໄດ້ເຮັດແລ້ວກະສູ້ຕໍ່ໄປເນາະ. ຝາກເປັນກຳລັງໃຈ. ສຳລັບຄລິບນີ້ຕ້ອງກ່າວຄຳວ່າສະບາຍດີ ພົບກັນຄລິບໜ້າ ບາຍບາຍ.